າຍສະບາຍດີ ແລະ ສະຫວັດດີເນາະ. ມື້ນີ້ກະຂ້ອຍກະຊິພາທຸກຄົນມາຮັບຊົມເນາະ ເຂົາເຈົ້າກະກຽມເນາະ ງານບຸນເນາະ. ຖືວ່າງານບຸນແບບວ່າບຸນແຈກເຂົ້າກະແມ່ນເນາະ ບຸນແຈກເຂົ້າຫາເນາະ. ຖືວ່າບັນຍາກາດພາຍໃນເຂົາເຈົ້າກະກຽມເປັນແນວໃດ ກະຂ້ອຍຊິພາທຸກຄົນເຂົ້າໄປຮັບຊົມນຳກັນເນາະ. ຖືວ່າບັນຍາກາດມັນຊິເປັນແນວໃດ ວິທີເຂົາເຈົ້າເຮັດແນວໃດເນາະ ຮີດຄອງປະເພນີຂອງເຂົາເຈົ້າເນາະ. ຖືວ່າຢູ່ນີ້ກະເປັນບ້ານນາພະແກ້ວຄືເກົ່າທຸກຄົນ ຂ້ອຍກະບໍ່ໄດ້ໄປທາງໃດເນາະ. ເປັນບ້ານນາພະແກ້ວ ເມືອງມະຫາໄຊ ແຂວງຄຳມ່ວນເນາະ. ເອົາ ແລ້ວກະຊິພາທຸກຄົນເຂົ້າໄປຊົມສະຖານທີ່ບ່ອນເຂົາຕັ້ງຫັ້ນເນາະ. ຖືວ່າບັນຍາກາດພາຍໃນເຂົາເຈົ້າກະກຽມກະປະມານນີ້ທຸກຄົນເນາະ. ຖືວ່າຂ້ອຍຊິຖ່າຍໃຫ້ທຸກຄົນເບິ່ງເນາະ. ຄົນກະ ມື້ນີ້ເປັນມື້ກະກຽມເນາະ ເຂົາເຈົ້າກະກຽມຫໍ່ເຂົ້າຕົ້ມເນາະ. ຖືວ່າເປັນມື້ແລກເນາະ ຄັນໄລ່ໄລຍະເພື່ອຮອດງານບຸນປະມານ 2 ມື້ເນາະ. ຊ່ວງນີ້ກະປະມານ 3 ໂມງເນາະ. ຖືວ່າຄົນກະກະກຽມມາເນາະ ຖືວ່າຍາດຕິພີ່ນ້ອງເນາະ ເຂົາເຈົ້າມາແບບວ່າມາສາມັກຄີເນາະ ມາທຳບຸນດ້ວຍກັນທຸກຄົນເນາະ. ເອົາ ວ່າໄປແລ້ວກະເລາະເລບໄປຕາມງານບຸນກ່ອນ ເອົາ ກິນເບຍນຳເພິ່ນກ່ອນເນາະ. ຂໍອະນຸຍາດທຸກຄົນເດີ. ເນາະ ນີ້ຖືວ່າເຂົາເຈົ້າກຳລັງກາງໂຕະກາງເຕັນເນາະ. ຖືວ່າ ແຕ່ວ່າບໍ່ແມ່ນມື້ຈັດງານແທ້ເນາະ ມື້ນີ້ລະເປັນມື້ຫໍ່ເຂົ້າຕົ້ມທຸກຄົນເລີຍເນາະ. ເຂົາເຈົ້າກຳລັງກະກຽມ ວ່າງ່າຍຊະ ເຮັດເຄື່ອງບຸນເຄື່ອງທານເນາະ. ບາງຄົນກະສັງສັນເນາະ ແຕ່ງານບຸນແທ້ເປັນມື້ອື່ນ. ບາງເທື່ອກະຂ້ອຍກະຊິຖ່າຍໃຫ້ເບິ່ງເນາະ ບາງເທື່ອຂ້ອຍກະໄປຖ່າຍເນາະ. ແຕ່ມັນແຕກຕ່າງກັນທຸກຄົນ ໃນການທຳບຸນທຳທານນີ້ກະ ບາງບ້ານກະຮີດຄອງກະບໍ່ຄືກັນເນາະ ມັນຂຶ້ນກັບອັນສະຖານທີ່ເນາະ ມັນຂຶ້ນກັບສະຖານທີ່ແບບເຂົາເຈົ້າຮີດຄອງໃຜຮີດຄອງລາວເນາະ. ຖືວ່າສຳຄັນທີ່ສຸດກະ ເຂົາເຈົ້າງານມາແລງກະຖືວ່າເປັນງານໝໍ້ເຂົ້າຕົ້ມນີ້ແຫຼະເນາະ ເຂົາເຈົ້າຍັງຕົ້ມເຂົ້າຕົ້ມ ວ່າງ່າຍຊະເນາະ. ຖືວ່າເປັນຮີດຄອງເຂົາເຈົ້າເນາະ ຄັນວ່າມີງານມີຫຍັງລະ ອາດຈະໄດ້ຄົບງານໝໍ້ເຂົ້າຕົ້ມ ວ່າງ່າຍຊະເນາະ. ຖືວ່າຮີດຄອງປະເພນີເຂົາເຈົ້າແບບນັ້ນເນາະ. ຖືວ່າອັນນີ້ລະຜູ້ຄົນເນາະ ຖືວ່າເປັນຍາດຕິພີ່ນ້ອງເນາະ ແຕ່ບໍ່ແມ່ນຄົນອື່ນ ວ່າງ່າຍຊະ ແຕ່ເຂົາເຈົ້າມາຊ່ອຍກັນເນາະ ຊ່ອຍກັນສາມັກຄີກັນເນາະ ທີ່ເຈົ້າທີ່ຂ້ອຍເນາະ. ຖືວ່າມີງານລະ ຖືວ່າເຂົາເຈົ້າອາດຈະຊ່ອຍກັນເນາະ. ເອົາ ແລ້ວກະເລາະເລບໄປນີ້ທຸກຄົນເນາະ ຖືວ່າຂ້ອຍກະ ຖ້າເວົ້າຜິດເວົ້າພາດຂໍໂທດຂໍອະໄພເນາະ ຂ້ອຍກະຍັງບໍ່ຊິນເຄີຍເວົ້າຈັກເທື່ອເນາະ ເວົ້າກະຫຼົງໆລືມໆເນາະ ຖ້າຜິດກະຂໍໂທດຂໍອະໄພເນາະ. ເນາະ ອັນນີ້ຄືບ່ອນທີ່ເຂົາເຈົ້າ ແບບວ່າເຂົາເຈົ້າເຮັດເຄື່ອງບຸນ ວ່າງ່າຍຊະເນາະ ຫຍິບຂັນໝາກເບັງເນາະ ຫຍິບຂັນໝາກເບັງ ເອົາຕອນກ້ວຍມາ ແລ້ວກະພາກັນຫຍິບເນາະ ຄົນເຖົ້າຄົນແກ່ເນາະ. ຖືວ່າສະເພາະມື້ນີ້ເນາະ ຄັນເປັນມື້ອື່ນລະ ເຂົາເຈົ້າຈະເປັນເຮັດແນວອື່ນເນາະ. ຖືວ່າຄັນເປັນວຽກແທ້ລະເປັນມື້ນີ້ທຸກຄົນເລີຍເນາະ ເປັນມື້ອື່ນກະວຽກກະບໍ່ຫຼາຍປານໃດເນາະ. ແຕ່ວ່າໂມງນັ້ນລະ ຄືເຫັນແລ້ວເນາະ ເຂົາເຈົ້າກະກຳລັງຢັນເຫຼົ້າຢັນເບເນາະ ແຕ່ວ່າອັນນັ້ນຄືເຂົາເຈົ້າ ເນາະ ອັນນີ້ເຂົາເຈົ້າກະກຽມເຄື່ອງເນາະ ຄືວ່າຜູ້ສາວຂັບລົດມາເນາະ ຖືວ່າໂຫດກວ່າຜູ້ຊາຍທຸກຄົນ ຜູ້ສາວເນາະ ເພາະວ່າເຂົາເຈົ້າບໍ່ໄດ້ເຂົ້າກ້ອງເນາະ ຄືວ່າສາວກະສົງໄສສາວບ້ານບົວແດງເນາະ. ຖືວ່າເປັນ ຄືເຫັນທຸກຄົນເນາະ ເຂົາເຈົ້າກະກຳລັງສັງສັນເນາະ ກຳລັງກິນເຫຼົ້າກິນເບຍ. ຂໍໂທດຂໍອະໄພທຸກຄົນເດີ ຜູ້ໃດທີ່ບໍ່ໄດ້ກິນເຫຼົ້າກິນເບຍເນາະ ຜິດພາດກັນ ຂ້າພະເຈົ້າ ຂ້ອຍກະຂໍໂທດຂໍອະໄພເນາະ. ຖືວ່າບັນຍາກາດໃນຍາມຕອນນີ້ກະປະມານ 3 ໂມງ 4 ໂມງເນາະ. ບາດນີ້ຊິໄປເບິ່ງບ່ອນທີ່ເຂົາຊິໄປຕັ້ງມື້ອື່ນນະ ແຕ່ຂ້ອຍບໍ່ໄດ້ໄປນະ ແຕ່ຂ້ອຍຊິປະມານໄລ່ໆໃຫ້ຄິດເຫັນຊີ້ເນາະ. ເນາະ ເຂົາເຈົ້າກຳລັງກະກຽມແບບວ່າເຮັດ ແກະເຄື່ອງຫອມເນາະ ແກະເຄື່ອງຫອມທຸກຄົນເນາະ ຖືວ່າ ແກະເຄື່ອງຫອມເຂົາເຈົ້າຊິເຮັດແບບນັ້ນເນາະ ແຕ່ງຄົບແຕ່ງກິນມື້ອື່ນເນາະ ວ່າງ່າຍໆຊະ. ແກະຫອມໂບ້ທຸກຄົນເນາະ. ເອົາເນາະ ຖືວ່າຄລິບນີ້ກະມາເຖິງຂະໜາດນີ້ກະຈົບສ່ຳນີ້ເນາະ. ຂໍຝາກກົດໄລກົດແຊເນາະ ກົດຕິດຕາມເນາະ ໃຫ້ກຳລັງໃຈສ້າງສັນຄລິບຕໍ່ໄປເນາະ. ຖືວ່າຂໍຂອບບຸນຂອບຄຸນເນາະ ທີ່ເຂົ້າຕິດຕາມ ແລະ ເຂົ້າຮັບຊົມເນາະ. ຂໍຂອບຄຸນອີກຄັ້ງທຸກຄົນເນາະ ຂໍຂອບໃຈ.